ບາຍດີຕອນແລງເນາະທຸກຄົນ ກັບບັນຍາກາດຄ່ອຍຄ່ຳຍາມແລງ ທົ່ງໄຮ່ທົ່ງນາ. ເຮົາຊິພາທຸກຄົນໄປຍ່າງເບິ່ງສະພາບແວດລ້ອມແຖວນີ້ເນາະ. ຜົນງານຈາກການດຳນາເນາະ. ບາງທິດກ່ອນນີ້ກະກຳລັງເລີ່ມຂຽວ ນີ້ກະຢູ່ຕີນນາຫວາເນາະ ນາພໍ່ໃຫຍ່ຫາໃຫຍ່ວັນນີ້. ຕອນນີ້ກະເປັນເວລາ 5 ໂມງພໍດີ ຕາເວັນຕົກດິນພຸ້ນ. ແຕ່ວ່າສອງເຖົ້າກະບໍ່ທັນຂຶ້ນຈາກໄຮ່ຈາກນາດອກ. ພໍ່ໃຫຍ່ກະໄປຂ້ຽນຄວາຍ ໂພດຄວາຍເພິ່ນ ກະບໍ່ຫຼາຍດອກ ສີ່ໂຕ ຫ້າໂຕນີ້ແຫຼະ. ນີ້ ໄກ່ເພິ່ນກະບໍ່ໄດ້ປ່ອຍເນາະ ບາງໂຕມັນກະໄປຫາກິນຢູ່ປ່າ ບາງໂຕກະເຂົ້າສວນ. ອັນນີ້ສະໝຸນເພິ່ນ ສະໝຸນສາມໂຕ. ກະອັນນີ້ເປັນຕະກ້າເນາະ ໃຫຍ່ວັນກະຕົກສອງຕາ ລະຕົກໄປແລ້ວ ແລ້ວກະຕາທີສາມ ທີສີ່ ທີຫ້າພຸ້ນ ຢູ່ໂຊນນັ້ນ ກະບໍ່ຫຼາຍປີນີ້ ເຮັດຫ້າຕາ ສ່ຳເຫື່ອແຮງເພິ່ນເຮັດໄດ້. ນີ້ເປັນເຂົ້າຈ້າວ ຊື້ມາຈາກສູນເພາະພັນຢູ່ໂພນງາມເນາະ. ກະເບິ່ງໆວ່າຊິເປັນແນວໃດ ຊິງາມບໍ່ ຫຼືວ່າບໍ່ງາມ. ພຸ້ນແຫຼະ ເພິ່ນກະຊິໃສ່ທົດພຸ້ນ ເພາະວ່າທົດມັນກະເປັນບຸງເນາະ ຊຶ່ງວ່າບຸງກະຄ່ອນຂ້າງທີ່ຈະນ້ຳຫຼາຍ ແລ້ວກະໃຊ້ເວລາທີ່ຈະແຫ້ງ. ນີ້ກົກບົກເພິ່ນນີ້ ກົກບົກມີໝາກເດີທຸກຄົນ ເບິ່ງມັນຫຼົ່ນນີ້ ເອົາໄປໃຫ້ງົວດອນ ແລ້ວກະຕາກແຫ້ງ ເອົາໄວ້ຜ່າເນາະ. ຜູ້ໃດຢາກໄດ້ນີ້ ມາເອົາເດີ ມັນໃຫ້ນີ້ ບັກບົກ ໂອ້ຍ ຫຼາຍ ທີ່ນ້ຳຈົນຂຽວ ເພາະວ່າບັກບົກມັນຫຼົ່ນລົງ ມັນກະຊິເປັນນ້ຳຂຽວແຫຼໆເນາະ. ໂອ້ ພໍ່ໃຫຍ່ປານຂະໜາດຢູ່. ໂອ້ ໂອ້ ເດ້ຄວາຍເພິ່ນເນາະ ນີ້. ຈັກໜ້ອຍເພິ່ນກະເອົາເຂົ້າແລງເນາະ ຕອນນີ້ລ່າມມັນກ່ອນ ໃຫ້ມັນກິນຫຍ້າຢູ່ໄຮ່ນາບ່ອນເຮົາຊິໄຖ. ໂອ້ ແມ່ໃຫຍ່ວັນບໍ່ທັນຂຶ້ນໄດ໋ນີ້ ນີ້ໆ ເພິ່ນດຳນາແລງນີ້ຜູ້ດຽວເນາະ ເພິ່ນພາເມືອລະ ເພິ່ນເມືອເອົາງົວເຂົ້າແລງ. ນີ້ ການດຳກະເດີນທາງມາຮອດເຄິ່ງແລ້ວເດ້. ນີ້ ເສົາໄຟນີ້ແມ່ນຈຸດແລ່ນນັ້ນແຫຼະ ຕໍ່ໄປກະໃກ້ແລ້ວແຫຼະ ໃກ້ຊິແລ້ວແລ້ວແຫຼະ. ເດ້ ນ້ຳຮອດພຽງນີ້ແລ້ວເດ້. ເປັນໄງ ຂຸດຈົກຢູ່ ປາດໜ້າຂຸດແກ່ພ້ອມ. ໂອ້ ສະໝຸນເພິ່ນຍ່າງນຳຫຼັງ. ຂຶ້ນຕິແມ່ໃຫຍ່ ແມ່ ຂຶ້ນຕິ ໄປຫາເຫັດກິນນະ. ຊິເຮັດຫຍັງ? ຮະ? ໄກ່ກໍມີອີກ. ລາວວ່າກິນອັນນັ້ນແຫຼະ ປີ້ງໝູ ໃສ່ໝູ ໃສ່ໝູ ພໍ່ໃຫຍ່ ຕຳຫົວຖົ່ວ ຕຳບັກຖົ່ວ ລາວວ່າໃຫ້ເຈົ້າປີ້ງ ເຈົ້າປີ້ງແຊບມັນ. ເອົາ ເອົາ ຮະ? ຂາດແມ່ເຈົ້າ ຂາດ. ຄ້ານແມ່ເຈົ້າ ຈັກໜ່ອຍ. ເລັ່ງນະປະ? ເອົາໃໝ່ ເອົາໃໝ່ ເລັ່ງໃໝ່. ຄືວ່າເອົາຂຶ້ນ. ເລັ່ງ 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 ກຳໜັກໃຫຍ່ເລັ່ງ. ໂອ້ ໃສ່ໃຫ້ເຖິງ ພະຍາຍາມຊິຂາດໃຫ້ເຖິງ. ມັນຊິຕຳຫຼັກພຸ້ນ ເນາະ ຊີວິດບ້ານໄຮ່ບ້ານນາເຮົາ ຄ່ຳແລງມາກະ ຍາມນີ້ກະໄຖນາ ຄວາຍຂາແລ່ງ ຕື່ມແດ່ກະຢູ່ສອງເຖົ້າເນາະ ຊິໄດ້ເຮັດເອງແຫຼະ ຫຼາຍ. ອາກາດຄ່າວໆ ຢູ່ໄຮ່ຢູ່ນາເຮົາເອງນີ້ແຫຼະ ກໍຄືມາຊ່ອຍເພິ່ນ ເທົ່າທີ່ມີເວລາວ່າງເນາະ ຫຼັງຈາກເພິ່ນຂ້າແລ້ວ ຄັນບໍ່ຄ່ຳເຮົາກໍຊິໄຖຕື່ມເນາະ ໄຖ ແຕ່ບໍ່ມີໃຜໄຖໃຫ້ດອກ. ຖ້າມີເວລາເຮົາຊິເອົາລົງອີກເນາະ. ໄປ.